ພວກເຮົາຂໍຖວາຍຄວາມຂອບພະຄຸນ, ພະກຽດ ແລະ ຄຳສັນລະເສີນອັນຕະຫຼອດໄປເປັນນິດແດ່ພະເຈົ້າເອໂລຮິມ ຄືພະເຈົ້າພະບິດາ ແລະ ພະເຈົ້າພະມານດາ ຜູ້ຊົງນຳພາພວກເຮົາ ເພື່ອໃຫ້ພວກເຮົາສາມາດຈັດງານທີ່ລະນຶກເຖິງວັນຂອງພະບິດາ ພະມານດາແຫ່ງສະຫວັນໃນມື້ນີ້. ເນື່ອງໃນໂອກາດວັນຂອງພະບິດາ ພະມານດາແຫ່ງສະຫວັນ, ຂໍໃຫ້ພວກເຮົາສຶກສາພະຄຳຂອງພະເຈົ້ານຳກັນດ້ວຍເທດສະໜາໃນຫົວຂໍ້ພະມານດາ, ບ້ານເກີດທີ່ນິລັນຂອງພວກເຮົາ. ເມື່ອພະບິດາແຫ່ງສະຫວັນຊົງສະເດັດມາສູ່ໂລກນີ້, ພະອົງໄດ້ຊົງດຳເນີນໃນທາງແຫ່ງຂ່າວປະເສີດເປັນເວລາ 37 ປີ. ເພື່ອຊອກຫາລູກທີ່ເສຍໄປທັງໝົດ, ພະອົງໄດ້ຊົງເປີດເຜີຍພະມານດາແຫ່ງສະຫວັນແກ່ພວກເຮົາກ່ອນທີ່ພະອົງຈະຈາກໄປ. ດ້ວຍເຫດນີ້, ພະອົງຈຶ່ງຊົງສັ່ງສອນພວກເຮົາວ່າ, ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ດັ່ງທີ່ເຮົາໄດ້ວາງແບບຢ່າງໄວ້ໃຫ້ພວກທ່ານ, ພວກທ່ານຕ້ອງຮຽນຮູ້ຈາກແບບຢ່າງນີ້ ແລະ ນຳໄປສູ່ການປະຕິບັດ. ເພື່ອສື່ໃຫ້ເຫັນວ່າພວກເຮົາຈະໄດ້ຮັບພະພອນເມື່ອພວກເຮົາເຊື່ອຟັງພະຄຳຂອງພະມານດາແຫ່ງສະຫວັນ. ພະອົງໄດ້ຊົງປະຄຳສອນທີ່ໃຫ້ເຂົ້າໃຈງ່າຍສຳລັບຄົນເກົາຫຼີໄວ້ວ່າ, ຖ້າທ່ານເຊື່ອຟັງພະມານດາ, ທ່ານຈະໄດ້ຮັບເຂົ້າຈີ່ແມ່ນແຕ່ໃນຂະນະທີ່ນອນຫຼັບຢູ່. ມື້ນີ້, ຂໍໃຫ້ພວກເຮົາໃຊ້ເວລາເພື່ອຍຶດຖືພະປະສົງຂອງພະບິດາແຫ່ງສະຫວັນ ແລະ ຄຳນຶງເຖິງຄວາມຮັກຂອງພະມານດາແຫ່ງສະຫວັນອີກຄັ້ງ, ໃນຂະນະທີ່ພວກເຮົາສຶກສາຄຳສັ່ງສອນຂອງພະເຈົ້ານຳກັນ. ໃນໂລກທີ່ພວກເຮົາອາໄສຢູ່ນີ້, ມີເຫດການທີ່ຫາຍາກ ແລະ ແປກປະຫຼາດເກີດຂຶ້ນຫຼາຍໆຢ່າງ, ເຊິ່ງເປັນສິ່ງທີ່ພວກເຮົາບໍ່ຄ່ອຍໄດ້ພົບເຫັນໃນຊີວິດປະຈຳວັນ. ໃນບັນດາສິ່ງເຫຼົ່ານີ້, ຂໍໃຫ້ພວກເຮົາພິຈາລະນາເຖິງຊີວິດຂອງປາແຊວມອນ. ເປັນທີ່ຮູ້ຈັກກັນຢ່າງກວ້າງຂວາງວ່າ ມັນເປັນສັດທີ່ກັບຄືນສູ່ບ້ານເກີດຂອງມັນ ໂດຍການຕໍ່ສູ້ຢ່າງເອົາເປັນເອົາຕາຍເພື່ອກັບຄືນບ້ານ. ຫຼັງຈາກປາແຊວມອນຟັກອອກຈາກໄຂ່ ແລະ ກາຍເປັນລູກປານ້ອຍ, ມັນກໍອອກສູ່ທະເລ ແລະ ອາໄສຢູ່ໃນນັ້ນປະມານ 3 ເຖິງ 5 ປີ ຫຼື ດົນກວ່ານັ້ນ ຂຶ້ນກັບສາຍພັນ, ແລ້ວໃນທີ່ສຸດມັນກໍຈະກັບຄືນສູ່ບ້ານເກີດຂອງມັນ. 그보다 좀 더 긴 시간까지도 바다 생활을 하다가 결국 고향으로 돌아오게 된답니다. ເມື່ອປາແຊວມອນກັບຄືນສູ່ບ້ານເກີດຂອງພວກມັນ, ພວກມັນໄດ້ຖືກນຳພາໂດຍສານແມ່ເຫຼັກທີ່ເອີ້ນວ່າແມັກນີໄທ, ເຊິ່ງພະເຈົ້າໄດ້ຊົງໃສ່ໄວ້ໃນປາເຫຼົ່ານີ້. ຜ່ານຂະບວນການນີ້, ພວກມັນໄດ້ກຳນົດທິດທາງຂອງພວກມັນ, ແລະ ເມື່ອພວກມັນໄປເຖິງທະເລທີ່ໃກ້ກັບແມ່ນ້ຳທີ່ເປັນບ້ານເກີດຂອງພວກມັນ, ພວກມັນກໍຈະກະຕຸ້ນການດົມກິ່ນທີ່ມີພະລັງຂອງພວກມັນ ເພື່ອນຳທາງກັບຄືນສູ່ບ່ອນທີ່ພວກມັນເກີດ. 그 고향까지 이제 찾아가는 그런 삶을 산다고 합니다. ເຖິງຢ່າງໃດກໍຕາມ, ເພື່ອໃຫ້ຮ່າງກາຍຂອງປາແຊວມອນທີ່ໄດ້ປັບຕົວເຂົ້າກັບນ້ຳເຄັມແລ້ວເຂົ້າໄປໃນແມ່ນ້ຳໄດ້, ມັນຕ້ອງໄດ້ຮັບຄວາມເຈັບປວດທາງຮ່າງກາຍຢ່າງຍິ່ງໃນຂະບວນການດັ່ງກ່າວ. ຍິ່ງໄປກວ່ານັ້ນ, ໃນຂະບວນການດັ່ງກ່າວ, ລະບົບຍ່ອຍອາຫານຂອງພວກມັນໄດ້ຮັບຄວາມເສຍຫາຍຢ່າງຮ້າຍແຮງ. ຍັງມີບັນຫາຫຼາຍຢ່າງເກີດຂຶ້ນໃນໝາກໄຂ່ຫຼັງຂອງພວກມັນ ແລະ ການປ່ຽນແປງທີ່ສຳຄັນກໍເກີດຂຶ້ນໃນຟັນຟືມຂອງພວກມັນເຊັ່ນກັນ. ດັ່ງນັ້ນ, ເມື່ອປາແຊວມອນປ່ຽນບ່ອນຢູ່ຈາກນ້ຳເຄັມໄປເປັນນ້ຳຈືດ, ພວກມັນຈະຢຸດກິນ. ຕັ້ງແຕ່ເວລາທີ່ພວກມັນລົງໄປໃນແມ່ນ້ຳ, ພວກມັນຈະລອຍນ້ຳໂດຍບໍ່ໄດ້ກິນຫຍັງເລີຍ ຈົນກວ່າພວກມັນຈະໄປເຖິງບ້ານຂອງພວກມັນ. ໃນລະຫວ່າງທາງ, ຖ້າພວກມັນພົບກັບໝີ, ພວກມັນຈະຖືກຈັບກິນ ຫຼື ພວກມັນຈະກາຍເປັນເຫຍື່ອຂອງສັດປ່າອື່ນໆ. ມີພຽງແຕ່ປາແຊວມອນທີ່ອົດທົນຕໍ່ອັນຕະລາຍທັງໝົດເຫຼົ່ານີ້ ແລະ ເອົາຊະນະໃນທີ່ສຸດເທົ່ານັ້ນ ຈຶ່ງສາມາດກັບຄືນສູ່ບ້ານເກີດຂອງພວກມັນເພື່ອວາງໄຂ່ໃຫ້ຮຸ່ນຕໍ່ໄປ. ແລ້ວພວກມັນກໍໄດ້ສະໜອງຮ່າງກາຍຂອງພວກມັນເອງເປັນອາຫານໃຫ້ລູກຂອງພວກມັນກິນ ແລະ ຫຼັງຈາກນັ້ນຊີວິດຂອງພວກມັນກໍສິ້ນສຸດລົງ. ເມື່ອພວກເຮົາສັງເກດເບິ່ງສັນຊາດຕະຍານຂອງປາແຊວມອນ, ເຊິ່ງອົດທົນຕໍ່ຄວາມເຈັບປວດທາງຮ່າງກາຍຢ່າງຮຸນແຮງ, ແຕ່ຍັງຄົງດີ້ນຮົນເພື່ອກັບຄືນສູ່ບ້ານເກີດຂອງພວກມັນ, ພວກເຮົາສາມາດເຂົ້າໃຈໄດ້ວ່າ ເມື່ອພວກເຮົາພະຍາຍາມກັບຄືນສູ່ບ້ານເກີດທີ່ນິລັນຄືສະຫວັນ ເພື່ອຊອກຫາພະບິດາ ແລະ ພະມານດາແຫ່ງສະຫວັນ, ຮ່າງກາຍຂອງພວກເຮົາທີ່ໄດ້ອາໄສຢູ່ໃນໂລກທີ່ເຕັມດ້ວຍບາບນີ້ ຈະຜ່ານການປ່ຽນແປງເພື່ອປັບຕົວເຂົ້າກັບສະຫວັນ ແລະ ໃນຂະບວນການນັ້ນ, ພວກເຮົາຈະພົບກັບຄວາມທຸກທໍລະມານອັນໃຫຍ່ຫຼວງເຊັ່ນດຽວກັບປາແຊວມອນ. 연어와 같이 굉장한 고통이 뒤따르고 ເມື່ອຂ້າພະເຈົ້າເບິ່ງວົງຈອນຊີວິດຂອງປາແຊວມອນ, ຂ້າພະເຈົ້າໄດ້ນຶກເຖິງພະນິມິດບົດທີ 4 ເຊິ່ງກ່າວໄວ້ວ່າ ພະເຈົ້າບໍ່ໄດ້ຊົງສ້າງສິ່ງໃດໂດຍບໍ່ມີພະປະສົງ. ຂ້າພະເຈົ້າຮູ້ສຶກວ່າພະເຈົ້າຊົງກຳລັງສັ່ງສອນບົດຮຽນທີ່ສຳຄັນແກ່ພວກເຮົາຜ່ານລັກສະນະຂອງປາແຊລມອນ. ໃນຂະນະທີ່ດຳລົງຊີວິດຢູ່ໃນໂລກທີ່ເຕັມດ້ວຍບາບນີ້, ພວກເຮົາກໍພະຍາຍາມທຸກວິທີທາງເພື່ອກັບຄືນສູ່ບ້ານເກີດຝ່າຍຈິດວິນຍານທີ່ໄດ້ເສຍໄປຂອງພວກເຮົາ. ໃນຂະບວນການນັ້ນ, ພວກເຮົາບໍ່ສາມາດກັບໄປບ້ານເກີດໄດ້ເວັ້ນເສຍແຕ່ວ່າພວກເຮົາຈະປະຖິ້ມສິ່ງຂອງໃນໂລກນີ້ທີ່ພວກເຮົາເຄີຍຮັກ, ປະຖິ້ມນິໄສແຫ່ງຄວາມບາບຂອງພວກເຮົາ ແລະ ປະຖິ້ມນິໄສ ແລະ ວິຖີຊີວິດທີ່ບໍ່ດີທັງໝົດທີ່ພວກເຮົາໄດ້ຮຽນຮູ້ມາໃນໂລກນີ້. ເຊັ່ນດຽວກັບປາແຊລມອນທີ່ສາມາດກັບຄືນສູ່ບ້ານເກີດຂອງມັນໄດ້ໂດຍການເອົາຊະນະຄວາມເຈັບປວດອັນໃຫຍ່ຫຼວງໃນການປັບຕົວຈາກນ້ຳເຄັມໄປສູ່ນ້ຳຈືດ, ພວກເຮົາກໍບໍ່ສາມາດກັບຄືນໄປສູ່ບ້ານເກີດແຫ່ງສະຫວັນທີ່ນິລັນ ບ່ອນທີ່ພະບິດາ, ພະມານດາແຫ່ງສະຫວັນຊົງປະທັບຢູ່ໄດ້ເຊັ່ນກັນ ເວັ້ນເສຍແຕ່ວ່າພວກເຮົາຈະກຳຈັດສິ່ງທາງໂລກ, ເຊິ່ງເປັນສິ່ງທີ່ຜິດທັງໝົດທີ່ພວກເຮົາໄດ້ຮຽນຮູ້ໃນຊີວິດນີ້ອອກໄປຢ່າງສິ້ນເຊີງ. 아버지 어머니 품으로 우리 영원한 천국으로 돌아갈 수 없는 이런 입장이 되고 만다는 것을 ນັ້ນຄົງຈະເປັນການທີ່ພະເຈົ້າຊົງກຳລັງໃຫ້ຄຳສັ່ງສອນທີ່ເລິກເຊິ່ງແກ່ພວກເຮົາໂດຍຜ່ານວົງຈອນຊີວິດຂອງປາແຊລມອນ. ເນື່ອງຈາກໄດ້ມີກ່າວໄວ້ວ່າບໍ່ມີສິ່ງໃດຖືກສ້າງຂຶ້ນໂດຍບໍ່ມີພະປະສົງ, ຂ້າພະເຈົ້າຈຶ່ງຄິດວ່າຕ້ອງມີບົດຮຽນທີ່ສຳຄັນຫຼາຍໆຢ່າງໃຫ້ພວກເຮົາຮຽນຮູ້ຈາກຊີວິດຂອງປາແຊລມອນ. ຂໍໃຫ້ເຮົາປຽບທຽບຊີວິດຂອງບັນດາລູກແຫ່ງຊີໂອນກັບການເດີນທາງຂອງປາແຊລມອນ. ປາແຊລມອນອາໄສຢູ່ໃນທະເລ ເພື່ອທີ່ຈະກັບຄືນສູ່ແມ່ນ້ຳຈືດທີ່ພວກມັນເກີດ, ລະບົບຍ່ອຍອາຫານຂອງພວກມັນໄດ້ຊຸດໂຊມລົງ. ນັບແຕ່ເວລານັ້ນເປັນຕົ້ນມາ, ມັນຕ້ອງອົດອາຫານ ແລະ ດີ້ນຮົນຢ່າງເອົາເປັນເອົາຕາຍ ເພື່ອກັບຄືນສູ່ບ້ານເກີດຂອງພວກມັນ. ໃນທຳນອງດຽວກັນ, ສະມາຊິກຄອບຄົວແຫ່ງຊີໂອນທຸກຄົນໃນທົ່ວໂລກຕ່າງກໍຮັກພະບິດາ, ພະມານດາແຫ່ງສະຫວັນ ແລະ ມີຄວາມຕັ້ງໃຈຢ່າງໜັກແໜ້ນທີ່ຈະກັບຄືນສູ່ບ້ານເກີດທີ່ນິລັນຄືສະຫວັນ. ເຊັ່ນດຽວກັບປາແຊລມອນ, ພວກເຮົາຕ້ອງປະຖິ້ມນິໄສທີ່ຊົ່ວຮ້າຍ, ຄຳເວົ້າທີ່ບໍ່ດີ, ການກະທຳທີ່ຜິດ ແລະ ແນວຄວາມຄິດທີ່ເສື່ອມຊາມທັງໝົດ, ເຊິ່ງພວກເຮົາໄດ້ຮຽນຮູ້ມາຈາກໂລກໃນອະດີດ. ບັດນີ້ພວກເຮົາກຳລັງເດີນໄປສູ່ສະຫວັນທີ່ນິລັນຢ່າງພາກພຽນ, ໂດຍສັດຊື່ຕໍ່ຄຳສັ່ງສອນ ແລະ ບົດຮຽນທີ່ພະບິດາ, ພະມານດາແຫ່ງສະຫວັນໄດ້ຊົງປະທານແກ່ພວກເຮົາໃນຊີໂອນ ແລະ ປະຕິບັດຕາມລະບຽບການ, ກົດໝາຍ ແລະ ພະບັນຍັດຂອງພະເຈົ້າ, ເຖິງແມ່ນວ່າຊາວໂລກຈະບໍ່ປະຕິບັດຕາມກໍຕາມ. 율례와 규례와 법도를 따라서 영원한 천국을 열심히 지금도 향해서 지금 나아가고 있다고 믿고 있습니다. ສະນັ້ນໃນມື້ນີ້, ໂດຍຜ່ານບາງຂໍ້ຄວາມຈາກພະຄຳພີ, ຂໍໃຫ້ພວກເຮົາຄົ້ນຫາຄວາມຄ້າຍຄືກັນລະຫວ່າງການເດີນທາງຂອງປາແຊລມອນ ເພື່ອຊອກຫາບ້ານເກີດຂອງພວກມັນ ແລະ ການເດີນທາງຂອງພວກເຮົາເພື່ອຊອກຫາພະມານດາແຫ່ງສະຫວັນ, ບ້ານເກີດທີ່ນິລັນແຫ່ງຈິດວິນຍານຂອງພວກເຮົາ. ຂໍໃຫ້ພວກເຮົາເບິ່ງໃນພະນິມິດບົດທີ 22. ພະນິມິດບົດທີ 22 ຂໍ້ທີ 17. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ໝາຍຄວາມວ່າພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນຊົງກ່າວວ່າ, ມາເທາະ. ທຸກໆຄົນທີ່ຍິນເລື່ອງນີ້ກໍຕ້ອງເວົ້າຄືກັນວ່າ, ມາເທາະ, ຈົ່ງມາເທາະ, ຜູ້ໃດກໍຕາມທີ່ຫິວນ້ຳ ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. ພະເຈົ້າຄືພະບິດາ, ພະມານດາແຫ່ງສະຫວັນໄດ້ຊົງເອີ້ນພວກເຮົາໃຫ້ມາ ແລະ ໄດ້ຊົງກຳນົດຈຸດໝາຍປາຍທາງທີ່ຊັດເຈນໄວ້ໃຫ້ພວກເຮົາ ຄືອານາຈັກສະຫວັນທີ່ນິລັນທີ່ພວກເຮົາກຳລັງມຸ່ງໜ້າໄປ. ມັນບໍ່ແມ່ນເລື່ອງງ່າຍທີ່ຈະປ່ຽນແປງຮ່າງກາຍ ແລະ ຈິດໃຈຂອງພວກເຮົາ, ເຊິ່ງເຄີຍຈົມຢູ່ໃນຄວາມເພີດເພີນ ແລະ ຄວາມມ່ວນຊື່ນຂອງໂລກ ໃຫ້ເປັນໄປຕາມທີ່ພະບິດາ, ພະມານດາແຫ່ງສະຫວັນໄດ້ຊົງສັ່ງສອນ. ແຕ່ບ້ານເກີດທີ່ນິລັນຂອງພວກເຮົາແມ່ນບ່ອນທີ່ສະຫງວນໄວ້ສຳລັບຜູ້ທີ່ອົດທົນ ແລະ ເອົາຊະນະຂະບວນການນີ້, ບໍ່ແມ່ນບໍ? ຈາກບ້ານເກີດນັ້ນ, ພະບິດາ, ພະມານດາແຫ່ງສະຫວັນໄດ້ຊົງເອີ້ນພວກເຮົາວ່າ, ມາເທາະ. ໃນຂະບວນການໄປສູ່ບ່ອນທີ່ພະອົງໄດ້ຊົງເອີ້ນພວກເຮົາ, ຊີວິດຂອງພວກເຮົາຕ້ອງໄດ້ຮັບການປ່ຽນແປງສູ່ຊີວິດໃໝ່. ພວກເຮົາຄວນປ່ຽນແປງຊີວິດທາງໂລກຂອງພວກເຮົາໃຫ້ກາຍເປັນຊີວິດຝ່າຍຈິດວິນຍານ, ບໍ່ແມ່ນບໍ? ນີ້ແມ່ນຫຼັກການດຽວກັນກັບທີ່ປາແຊລມອນປັບຮ່າງກາຍຂອງມັນຈາກນ້ຳເຄັມໄປສູ່ນ້ຳຈືດ. 이와 같은 생활과 그 이치와 동일한 것입니다. ເພື່ອໃຫ້ສິ່ງນີ້ເກີດຂຶ້ນ, ພະຄຳພີໄດ້ສັ່ງສອນພວກເຮົາເຖິງວິທີທາງນັ້ນ. ຂໍໃຫ້ພວກເຮົາເບິ່ງໃນໂລມບົດທີ 12. ໂລມບົດທີ 12 ຂໍ້ທີ 2. ຢ່າດຳເນີນຊີວິດຄືຢ່າງຊາວໂລກນີ້, ແຕ່ຈົ່ງໃຫ້ພະເຈົ້າປ່ຽນແປງຈິດໃຈຂອງພວກເຈົ້າໃໝ່. ພວກເຮົາຄວນເຮັດແນວໃດ? ພວກເຮົາຄວນປ່ຽນແປງຈິດໃຈຂອງພວກເຮົາໃໝ່. ຮ່າງກາຍ, ຈິດໃຈ, ວິຖີຊີວິດ ແລະ ນິໄສທາງໂລກຂອງພວກເຮົາໄດ້ຖືກສ້າງຂຶ້ນໂດຍເວລາທີ່ພວກເຮົາຢູ່ໃນໂລກ. ຖ້າພວກເຮົາຍຶດໝັ້ນກັບສິ່ງເຫຼົ່ານີ້, ພວກເຮົາຈະບໍ່ສາມາດກັບຄືນສູ່ບ້ານເກີດແຫ່ງຈິດວິນຍານໄດ້. ກ່ຽວກັບສິ່ງເຫຼົ່ານັ້ນຕ້ອງມີການປ່ຽນແປງ. ພະຄຳພີບອກພວກເຮົາໃນສິ່ງດຽວກັນນີ້. ແຕ່ຈົ່ງໃຫ້ພະເຈົ້າປ່ຽນແປງຈິດໃຈຂອງພວກເຈົ້າໃໝ່ ແລະ ອຸປະນິໄສຂອງພວກເຈົ້າກໍຈະປ່ຽນໃໝ່ຢ່າງໝົດສິ້ນ, ແລ້ວພວກເຈົ້າກໍຈະຮູ້ຄວາມປະສົງຂອງພະເຈົ້າ ຄືຈະຮູ້ວ່າອັນໃດດີ, ອັນໃດທີ່ຖືກໃຈພະອົງ ແລະ ອັນໃດດີທີ່ສຸດ. ພວກເຮົາຕ້ອງປັບຕົວໃຫ້ເຂົ້າກັບວິຖີຊີວິດແບບໃໝ່ນີ້. ເມື່ອປາແຊລມອນກັບຄືນສູ່ບ້ານເກີດຂອງພວກມັນ, ລະບົບຍ່ອຍອາຫານຂອງພວກມັນຈະຖືກທຳລາຍຢ່າງສິ້ນເຊີງ. ເຖິງແມ່ນວ່າຈະມີຂະບວນການທີ່ເຈັບປວດນີ້, ພວກມັນກໍບໍ່ໄດ້ກິນຫຍັງເລີຍ ແລະ ອາໄສພຽງແຕ່ພະລັງງານທີ່ພວກມັນເກັບສະສົມໄວ້ໃນທະເລ ເພື່ອກ້າວໄປສູ່ບ້ານເກີດຂອງພວກມັນຢ່າງມີພະລັງ. 고향까지 힘차게 전진하고 돌진한다고 합니다. ພວກເຮົາກໍເຊັ່ນກັນ, ມັນຈຳເປັນແທ້ທີ່ພວກເຮົາຕ້ອງປ່ຽນຈາກຊີວິດທີ່ດຳລົງຢູ່ໃນໂລກໄປສູ່ຊີວິດໃນຊີໂອນທີ່ພະບິດາພະມານດາຊົງປາດຖະໜາ, ປີຕິຍິນດີ ແລະ ຊົງພໍໃຈ ບໍ່ແມ່ນບໍ? 이런 어떤 삶으로서의 전환이 우리에게 반드시 또 필요하지 않겠습니까? ທຸກສິ່ງທຸກຢ່າງຕ້ອງມີການປ່ຽນແປງ ແລະ ການປ່ຽນແປງສະພາບຕ້ອງໄດ້ເກີດຂຶ້ນ. ຂໍໃຫ້ພວກເຮົາເບິ່ງນຳກັນໃນເອຊາຍາບົດທີ 13 ຂໍ້ທີ 4. ໃນບົດທີ 13 ຂໍ້ທີ 4 ໄດ້ມີກ່າວໄວ້ວ່າ, ຈົ່ງຟັງສຽງທີ່ເທິງພູ ຄືສຽງຂອງຝູງຄົນອັນແໜ້ນໜາ, ສຽງຂອງຊົນຊາດ ແລະ ອານາຈັກຕ່າງໆທີ່ພວມເຕົ້າໂຮມກັນ. ກອງທັບທັງຫຼາຍຂອງພະຜູ້ເປັນເຈົ້າພວມຕຽມກຳລັງສູ້ຮົບ. 만군의 여호와께서 싸움을 위하여 군대를 검열하심이로다고 했습니다. ພະເຈົ້າຊົງກຳລັງຮວບຮວມກອງທັບ. ທະຫານມີຮ່າງກາຍທີ່ແຂງແຮງພໍທີ່ຈະເອົາຊະນະສັດຕູໄດ້ບໍ່? 튼튼한 신체를 가졌는지, ລາວມີຈິດໃຈທີ່ເຂັ້ມແຂງບໍ່? ອາວຸດຂອງລາວໄດ້ຖືກຕຽມໄວ້ຢ່າງຖືກຕ້ອງແລ້ວບໍ່? ສິ່ງທັງໝົດເຫຼົ່ານີ້ບໍ່ໄດ້ຢູ່ໃນລາຍການກວດກາບໍ່? 그 항목 속에 들어가 있는 것 아니겠습니까? ພະເຈົ້າຊົງກວດສອບພວກເຮົາແຕ່ລະຄົນ ເພື່ອເບິ່ງວ່າພວກເຮົາໄດ້ປ່ຽນແປງຢ່າງແທ້ຈິງແລ້ວຫຼືບໍ່. 하나하나 점검해 보십니다. ດັ່ງນັ້ນ, ພວກເຮົາແຕ່ລະຄົນອາດຈະປະສົບກັບວິທີການກວດສອບຂອງພະເຈົ້າທີ່ເກີດຂຶ້ນໃນຊີວິດຂອງພວກເຮົາໃນທຸກໆມື້ຕາມວິທີທາງຂອງພະອົງ. 일어날 수가 있습니다. ສຳລັບຜູ້ທີ່ມີຄວາມເຊື່ອອ່ອນແອ, ພະເຈົ້າຊົງທົດສອບພວກເຂົາໂດຍຜ່ານຄວາມເຊື່ອ. ສຳລັບຜູ້ທີ່ຂາດສະຕິປັນຍາ, ພະເຈົ້າຊົງທຳງານເພື່ອຍົກລະດັບສະຕິປັນຍາຂອງພວກເຂົາ. 여러 가지 어떤 그 다양한 방면에서 ພວກເຮົາຕ້ອງຈົດຈຳ ແລະ ເຊື່ອຢູ່ສະເໝີວ່າພະເຈົ້າຊົງກວດສອບພວກເຮົາ ແລະ ບາງຄັ້ງກໍຊົງທົດສອບພວກເຮົາໃນຫຼາຍໆດ້ານ ເພື່ອຊົງຊ່ວຍພວກເຮົາໃຫ້ເຕີບໃຫຍ່ຂຶ້ນໃນທຸກໆມື້ໃນຖານະປະຊາຊົນຂອງພະອົງ ແລະ ຊົງນຳພາພວກເຮົາໄປສູ່ອານາຈັກສະຫວັນອັນນິລັນ. 가신다는 것 우리 꼭히 기억하시고 믿으셔야 되겠습니다. ຂໍໃຫ້ພວກເຮົາເບິ່ງໃນເອເຟໂຊບົດທີ 6. ຂໍໃຫ້ພວກເຮົາເບິ່ງນຳກັນໃນເອເຟໂຊບົດທີ 6 ຂໍ້ທີ 10. ໃນທີ່ສຸດນີ້, ຈົ່ງສ້າງກຳລັງຂອງພວກທ່ານຂຶ້ນ ໂດຍການຮ່ວມເຂົ້າກັບພະຜູ້ເປັນເຈົ້າ ແລະ ໂດຍເພິ່ງລິດເດດອັນແກ່ກ້າຂອງພະອົງ. ຈົ່ງສວມຍຸດທະພັນຄົບຊຸດເຊິ່ງພະເຈົ້າໂຜດໃຫ້ພວກທ່ານ, ເພື່ອວ່າພວກທ່ານຈະສາມາດຢືນຕໍ່ສູ້ກົນອຸບາຍຂອງພະຍາມານໄດ້. ດ້ວຍວ່າພວກເຮົາບໍ່ໄດ້ຕໍ່ສູ້ມະນຸດ, ແຕ່ຕໍ່ສູ້ດວງວິນຍານທີ່ມີອຳນາດອັນຊົ່ວຮ້າຍໃນສະຫວັນສະຖານ, ຄືບັນດາຜູ້ປົກຄອງ, ບັນດາຜູ້ມີອຳນາດ ແລະ ບັນດາພະທີ່ຄອງຢູ່ໃນຍຸກມືດນີ້. ດັ່ງນັ້ນ, ຈົ່ງສວມຍຸດທະພັນຄົບຊຸດຂອງພະເຈົ້າໃນບັດນີ້. ແລ້ວເມື່ອມື້ຊົ່ວຮ້າຍມາເຖິງ, ພວກທ່ານກໍຈະສາມາດຕ້ານຢັນການໂຈມຕີຂອງສັດຕູໄດ້, ແລະ ເມື່ອຕໍ່ສູ້ຈົນເຖິງທີ່ສຸດແລ້ວ, ພວກທ່ານກໍຍັງຈະຢືນຢູ່ໄດ້ຢ່າງໝັ້ນຄົງ. ດັ່ງນັ້ນ, ຈົ່ງຢືນຕຽມພ້ອມ, ເອົາຄວາມຈິງເປັນເຄື່ອງຮັດເລົາຄີງພວກທ່ານ, ເອົາຄວາມຊອບທຳຂອງພວກທ່ານເປັນເຄື່ອງປ້ອງກັນເອິບ, ແລະ ເອົາຄວາມຮ້ອນຮົນໃນການປະກາດຂ່າວປະເສີດເລື່ອງສັນຕິສຸກເປັນຄືເກີບຊຸບໃສ່ຕີນ. ຈົ່ງເອົາຄວາມເຊື່ອເປັນໂລ່ຕ້ານທານໃນທຸກສະພາບການ, ເພາະວ່າດ້ວຍໂລ່ນັ້ນ, ພວກທ່ານຈະສາມາດດັບລູກສອນໄຟທັງໝົດເຊິ່ງຊາຕານຍິງມາ. ຈົ່ງຮັບເອົາຄວາມພົ້ນເຊິ່ງພະເຈົ້າໂຜດໃຫ້ເປັນຄືໝວກເຫຼັກ, ແລະ ຈົ່ງຮັບເອົາຖ້ອຍຄຳຂອງພະເຈົ້າເຊິ່ງພະວິນຍານມອບໃຫ້ເປັນຄືດາບ. ຈົ່ງກະທຳສິ່ງເຫຼົ່ານັ້ນທັງໝົດໃນຄຳອ້ອນວອນ ໂດຍຂໍຮ້ອງພະເຈົ້າໃຫ້ຊ່ວຍເຫຼືອ. ຈົ່ງອ້ອນວອນໃນທຸກໂອກາດຕາມທີ່ພະວິນຍານນຳພາ. ຢ່າງນັ້ນແລະ ຈົ່ງເຝົ້າລະວັງ ແລະ ສັດຊື່ຢູ່ສະເໝີ, ຈົ່ງອ້ອນວອນຢູ່ສະເໝີສຳລັບປະຊາຊົນທັງໝົດຂອງພະເຈົ້າ. ແລະ ຈົ່ງອ້ອນວອນສຳລັບຂ້າພະເຈົ້າຄືກັນ, ເພື່ອພະເຈົ້າຈະໂຜດຖ້ອຍຄຳອັນຖືກຕ້ອງໃຫ້ແກ່ຂ້າພະເຈົ້າ ເມື່ອຂ້າພະເຈົ້າຈະກ່າວ, ເພື່ອວ່າຂ້າພະເຈົ້າຈະໄດ້ກ່າວຢ່າງກ້າຫານ ແລະ ເຮັດໃຫ້ຄົນຮູ້ເຖິງຄວາມເລິກລັບຂອງຂ່າວປະເສີດ. ການທີ່ຂ້າພະເຈົ້າເປັນເອກອັກຄະລາຊະທູດຂອງພະເຢຊູຄຣິດ ກໍເພາະຂ່າວປະເສີດນີ້ ແລະ ເຖິງແມ່ນວ່າໃນເວລານີ້ຂ້າພະເຈົ້າຕິດຄຸກຢູ່ກໍຕາມ. ສະນັ້ນຈົ່ງອ້ອນວອນເພື່ອຂ້າພະເຈົ້າ ໃຫ້ປະກາດຂ່າວປະເສີດນັ້ນຢ່າງກ້າຫານຕາມທີ່ຂ້າພະເຈົ້າຕ້ອງກ່າວດ້ວຍ. ພະເຈົ້າຊົງກວດສອບວ່າພວກເຮົາໄດ້ສວມຍຸດທະພັນຄົບຊຸດຂອງພະອົງແລ້ວຫຼືບໍ່, ຄືພວກເຮົາກຳລັງເດີນໄປໃນທາງແຫ່ງຄວາມເຊື່ອໂດຍຜ່ານການອະທິຖານຫຼາຍພຽງໃດ, ໂດຍຜ່ານການປະກາດພະຄຳ ແລະ ໂດຍຜ່ານຄວາມຫວັງທີ່ມີຕໍ່ອານາຈັກສະຫວັນ. ພະອົງຊົງກວດສອບສະພາບການເຫຼົ່ານີ້ຢູ່ສະເໝີ. ຜູ້ຄົນທຸກປະເພດ, ບໍ່ວ່າຈະເປັນເພື່ອນຮ່ວມງານ, ຄົນຮູ້ຈັກ, ສະມາຊິກໃນຄອບຄົວ, ຕ່າງກໍອາໄສຢູ່ອ້ອມຂ້າງພວກເຮົາ. ເມື່ອເບິ່ງພວກເຂົາ, ທ່ານເຄີຍຄິດບໍ່ວ່າພວກເຂົາສາມາດດຳລົງຊີວິດແບບນັ້ນໄດ້, ແລ້ວເປັນຫຍັງພວກເຂົາຈຶ່ງຕ້ອງດຳລົງຊີວິດແບບນີ້ສະເໝີ? ຂອບເຂດທີ່ພວກເຂົາດຳລົງຊີວິດຢູ່ນັ້ນແຕກຕ່າງຈາກຂອບເຂດທີ່ພວກເຮົາດຳລົງຊີວິດຢູ່. ບ້ານເກີດທີ່ນິລັນຂອງພວກເຮົາກໍແຕກຕ່າງກັນ. ພວກເຮົາກໍຄືກັບປາແຊລມອນ. ພວກມັນເຄີຍອາໄສຢູ່ໃນນ້ຳຈືດກ່ອນທີ່ຈະອອກໄປສູ່ທະເລ. ເມື່ອເຖິງເວລາທີ່ຈະກັບຄືນໄປສູ່ບ້ານເກີດຂອງພວກມັນ, ພວກມັນບໍ່ສາມາດເຂົ້າໄປໃນໂລກນັ້ນດ້ວຍຮ່າງກາຍທີ່ປັບຕົວເຂົ້າກັບໂລກນີ້ແລ້ວ, ດັ່ງນັ້ນ, ພວກມັນຈຶ່ງທົນທຸກທໍລະມານຢ່າງໜັກໜ່ວງ, ເຊິ່ງລະບົບຍ່ອຍອາຫານຂອງພວກມັນລົ້ມເຫຼວ. ໝາກໄຂ່ຫຼັງຂອງພວກມັນກໍຊຸດໂຊມລົງ ແລະ ຮ່າງກາຍຂອງພວກມັນກໍເພພັງ. ຫຼັງຈາກອົດທົນກັບຄວາມທຸກລຳບາກອັນໃຫຍ່ຫຼວງດັ່ງກ່າວ, ບ່ອນທີ່ພວກເຂົາຈະກັບຄືນໄປໃນທີ່ສຸດແມ່ນບ້ານເກີດທີ່ນິລັນຂອງພວກເຂົາຄືອານາຈັກສະຫວັນ. ຍັງສາມາດເວົ້າໄດ້ວ່າເປັນການອ້ອມກອດຂອງພະມານດາແຫ່ງສະຫວັນ. ຂະບວນການທັງໝົດນີ້ແມ່ນຈຳເປັນຢ່າງແທ້ຈິງສຳລັບພວກເຂົາ. ບັດນີ້, ພວກເຮົາທຸກຄົນຕ້ອງກາຍເປັນຜູ້ທີ່ຫຼຽວເບິ່ງບ້ານເກີດແຫ່ງສະຫວັນຂອງພວກເຮົາ, ບໍ່ແມ່ນພຽງແຕ່ໂລກນີ້ເທົ່ານັ້ນ. ເພື່ອເປີດເຜີຍຄວາມຈິງນີ້ໃນສະໄໝພະວິນຍານບໍລິສຸດ, ພະບິດາໄດ້ຊົງຂຽນກົດເກນທອງຄຳທີ່ບໍ່ອາດລືມໄດ້ນີ້ໄວ້ໃຫ້ພວກເຮົາທີ່ເປັນບັນດາລູກຂອງພະອົງດ້ວຍລາຍມືຂອງພະອົງເອງວ່າ, ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. 정말 잊을 수 없는 황금률로서 친필로 정리해 놓으시고 ພະອົງໄດ້ຊົງຂໍຮ້ອງພວກເຮົາຊ້ຳແລ້ວຊ້ຳອີກວ່າ, ບໍ່ວ່າພະມານດາຈະຊົງນຳພາພວກເຈົ້າໄປໃສ, ຈົ່ງຢ່າລືມຄຳສອນ ແລະ ຄຳສັ່ງສອນຂອງພະອົງ. ຄອບຄົວແຫ່ງຊີໂອນທີ່ຮັກທຸກຄົນຂອງພວກເຮົາ, ດຽວນີ້ກຳລັງປະຕິບັດທຸກການກະທຳດີທີ່ພະມານດາໄດ້ຊົງສັ່ງ, ເຊັ່ນ ການຮັບໃຊ້ເພື່ອຊ່ວຍໂລກ, ວຽກງານອາສາສະໝັກ ແລະ ພາລະກິດແຫ່ງການປະກາດຂ່າວປະເສີດ ໂດຍຕິດຕາມພະປະສົງຂອງພະມານດາແຫ່ງສະຫວັນ. 활동과 또 전도의 활동, 모든 것을 또 진행함으로 말미암아 ໂດຍຜ່ານສິ່ງນີ້, ຊີໂອນກຳລັງຖືກສ້າງຕັ້ງຂຶ້ນໃນທົ່ວໂລກຈົນເຖິງຊາມາເລຍ ແລະ ທີ່ສຸດປາຍແຜ່ນດິນໂລກ, ແລະ ຂ່າວປະເສີດກຳລັງຖືກປະກາດໃຫ້ແກ່ທຸກຊົນຊາດ. ວຽກງານທີ່ມີພະຄຸນນີ້ໄດ້ສຳເລັດໂດຍຜ່ານພະຄຸນຂອງພະເຈົ້າພະບິດາ ແລະ ພະພອນຂອງພະເຈົ້າພະມານດາ ບໍ່ແມ່ນບໍ? 어머니 하나님의 축복 가운데서 지금 이루고 있지 않습니까? ໃນທົ່ວໂລກ, ສະມາຊິກຄອບຄົວແຫ່ງຊີໂອນຫຼາຍຄົນຍັງລໍຖ້າຟັງສຽງຂອງພະມານດາຢູ່. 곳곳에서 많이들 기다리고 계십니다. ຊີວິດຂອງພວກເຮົາຄວນເປັນດັ່ງປາແຊລມອນທີ່ອາໄສຢູ່ໃນທະເລຕະຫຼອດໄປບໍ? ຫຼືພວກເຮົາຄວນເປັນດັ່ງປາແຊລມອນທີ່ກັບຄືນໄປສູ່ບ້ານເກີດຂອງພວກມັນ? ຂໍໃຫ້ພວກເຮົາຕຶກຕອງເບິ່ງເລື່ອງນີ້ຈັກບຶດໜຶ່ງ. ປາແຊລມອນທີ່ອາໄສຢູ່ໃນທະເລບໍ່ສາມາດມີຊີວິດຢູ່ໄດ້ຕະຫຼອດໄປ. ນັ້ນບໍ່ແມ່ນສະຖານທີ່ທີ່ນິລັນ. ນີ້ແມ່ນເວລາແຫ່ງຄຳທຳນາຍທີ່ທົ່ວໂລກຕ້ອງຟັງສຽງຂອງພະເຈົ້າພະບິດາ ແລະ ພະເຈົ້າພະມານດາທີ່ຊົງເອີ້ນວ່າ ມາເທາະ ແລະ ກັບຄືນໄປຫາພະເຈົ້າພະມານດາຜູ້ຊົງເປັນບ້ານເກີດແຫ່ງຈິດວິນຍານຂອງພວກເຮົາ ບໍ່ແມ່ນບໍ? ໃນໂລກຝ່າຍຈິດວິນຍານ, ຊາຕານຈະພໍໃຈກັບສິ່ງນັ້ນບໍ? 사단이 좋아할까요? ບໍ່, ມັນບໍ່ພໍໃຈ. ດັ່ງນັ້ນ, ພະເຈົ້າຈຶ່ງໄດ້ຊົງບອກມະນຸດຊາດຕັ້ງແຕ່ຄາວສ້າງໂລກວ່າຊາຕານຈະກະທຳເຊັ່ນນີ້. 창세시로부터 우리 인류에게 알려주고 계십니다. ຂໍໃຫ້ເຮົາໄປເບິ່ງໃນປະຖົມມະການບົດທີ 3 ຂໍ້ທີ 15. ປະຖົມມະການບົດທີ 3 ຂໍ້ທີ 15. ມຶງກັບຍິງນັ້ນຈະຖືກເຮັດໃຫ້ກຽດຊັງກັນ, ພົງພັນຂອງຍິງ ແລະ ມຶງຈະເປັນສັດຕູຄູ່ອາຄາດ. ພົງພັນຂອງຍິງນັ້ນຈະຢຽບຫົວມຶງໃຫ້ມຸ່ນ ແລະ ພົງພັນມຶງກໍຈະຕອດສົ້ນໜອງເຂົາໃຫ້ບວມ. 머리를 상하게 할 것이요 너는 그의 발꿈치를 상하게 할 것이니라 하시고라고 했습니다. ຂໍ້ຄວາມນີ້ມາຈາກສາກທີ່ພະເຈົ້າຊົງກຳລັງປະກາດຄຳສາບແຊ່ງແກ່ງູທີ່ຫຼໍ່ລວງອາດາມ ແລະ ເອວາ. 지금 형벌을 하시는 장면 중에 나오는 말씀입니다. ພະເຈົ້າໄດ້ຊົງກ່າວວ່າ, ມຶງກັບຍິງນັ້ນຈະຖືກເຮັດໃຫ້ກຽດຊັງກັນ, ເຊິ່ງໝາຍເຖິງງູທີ່ເປັນມານຮ້າຍຈະເຮັດໃຫ້ກຽດຊັງກັບໃຜ? ມຶງກັບຍິງນັ້ນຈະຖືກເຮັດໃຫ້ກຽດຊັງກັນ. ຜູ້ຍິງທີ່ກ່າວເຖິງໃນທີ່ນີ້ແມ່ນເອວາ. ອີງຕາມປະຖົມມະການບົດທີ 3, ເອວາໄດ້ຖືກພັນລະນາວ່າເປັນແມ່ຂອງມະນຸດທັງປວງ. ດັ່ງເຊັ່ນນີ້, ພະຄຳພີໄດ້ເປີດເຜີຍ ແລະ ສອນພວກເຮົາກ່ຽວກັບການດຳລົງຢູ່ຂອງພະມານດາແຫ່ງສະຫວັນ ໂດຍຜ່ານຄຳອຸປະມາເຫຼົ່ານີ້. ເມື່ອເບິ່ງຂໍ້ທີ 15 ອີກຄັ້ງກໍສາມາດເຫັນໄດ້ວ່າ ພະເຈົ້າໄດ້ຊົງຕັ້ງຄວາມສຳພັນລະຫວ່າງຊາຕານ ແລະ ພະມານດາໃຫ້ເປັນສັດຕູກັນຕະຫຼອດໄປ. ດັ່ງນັ້ນ, ເຊື້ອສາຍຂອງຜູ້ຍິງຈຶ່ງບໍ່ສາມາດຢືນຢູ່ຂ້າງຊາຕານໄດ້ຢ່າງເດັດຂາດ. ເວົ້າອີກຢ່າງໜຶ່ງກໍຄື ໂດຍຜ່ານປະຖົມມະການບົດທີ 3 ພະເຈົ້າຊົງປຸກພວກເຮົາໃຫ້ຮູ້ຈັກເຖິງຄວາມຈິງທີ່ວ່າ ພວກເຂົາແມ່ນຜູ້ທີ່ຈະຢືນຢູ່ຂ້າງພະເຈົ້າສະເໝີ. ຄົນເຫຼົ່ານີ້ແມ່ນຜູ້ທີ່ຈະກັບຄືນສູ່ບ້ານເກີດທີ່ນິລັນຂອງພວກເຂົາ ຄືອານາຈັກສະຫວັນໃນທ້າຍສຸດ. ພວກເຂົາແມ່ນຜູ້ທີ່ຢືນຢູ່ຂ້າງພະມານດາແຫ່ງສະຫວັນ. ຄຳທຳນາຍໃນປະຖົມມະການບົດທີ 3 ກຳລັງຖືກສະແດງຄືນໃໝ່ໃນປຶ້ມພະນິມິດ. ຂໍໃຫ້ເຮົາມາເບິ່ງໃນພະນິມິດບົດທີ 12. ພະນິມິດບົດທີ 12 ຂໍ້ທີ 17. ຝ່າຍພະຍານາກກໍຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ ແລະ ອອກໄປຕໍ່ສູ້ກັບເຊື້ອສາຍຂອງນາງທີ່ເຫຼືອ ຄືທຸກຄົນທີ່ປະຕິບັດຕາມບັນຍັດຂອງພະເຈົ້າ ແລະ ສັດຊື່ຕໍ່ຄວາມຈິງ ເຊິ່ງຖືກເປີດເຜີຍໂດຍພະເຢຊູ. ໃນປະຖົມມະການບົດທີ 3 ຂໍ້ທີ 15 ພວກເຮົາໄດ້ເຫັນວ່າງູ ແລະ ຜູ້ຍິງໄດ້ປາກົດຕົວ ແລະ ໃນພະນິມິດບົດທີ 12 ພະຍານາກ ແລະ ຜູ້ຍິງໄດ້ປາກົດຕົວ. ພະຍານາກທີ່ກ່າວເຖິງໃນທີ່ນີ້ໄດ້ຖືກບັນຍາຍໄວ້ໃນຂໍ້ທີ 9 ວ່າ ຄືງູແຕ່ດຶກດຳບັນທີ່ມີຊື່ວ່າພະຍາມານ ຫຼື ຊາຕານ, ເຊິ່ງເປັນຜູ້ຫຼອກລວງມະນຸດທັງໂລກ, ບໍ່ແມ່ນບໍ? ງູແຕ່ດຶກດຳບັນແມ່ນງູທີ່ຢູ່ໃນສວນເອເດນ. ໃນທີ່ນີ້, ຄວາມສຳພັນລະຫວ່າງງູ, ມານຮ້າຍ ແລະ ຜູ້ຍິງແມ່ນຫຍັງ? ພະຄຳພີພັນລະນາວ່າພວກເຂົາເປັນສັດຕູກັນສະເໝີ. ນີ້ແມ່ນຈຸດທີ່ສຳຄັນຫຼາຍ. ພວກເຮົາສາມາດມີຄວາມເຊື່ອໝັ້ນໄດ້ວ່າ ພວກເຮົາຜູ້ທີ່ຢູ່ກັບພະມານດາແຫ່ງສະຫວັນແມ່ນຢູ່ຝ່າຍພະເຈົ້າສະເໝີ. ໃນປະຖົມມະການບົດທີ 3 ຂໍ້ທີ 15 ພະເຈົ້າໄດ້ຊົງສະແດງໃຫ້ພວກເຮົາເຫັນວ່າຜູ້ຍິງ ແລະ ເຊື້ອສາຍຂອງນາງມີຄວາມຂັດແຍ່ງກັບງູ ແລະ ເຊື້ອສາຍຂອງມັນ. ພະເຈົ້າຊົງເຊື່ອມໂຍງສິ່ງນີ້ກັບຄວາມຂັດແຍ່ງລະຫວ່າງພະຍານາກ ແລະ ຜູ້ຍິງ ແລະ ລະຫວ່າງເຊື້ອສາຍຂອງພະຍານາກ ແລະ ເຊື້ອສາຍຂອງຜູ້ຍິງ. ແລ້ວລັກສະນະຂອງເຊື້ອສາຍທີ່ເຫຼືອຂອງຜູ້ຍິງແມ່ນຫຍັງ? ມີບັນທຶກໄວ້ວ່າ ພວກເຂົາປະຕິບັດຕາມພະບັນຍັດຂອງພະເຈົ້າ ແລະ ຊື່ສັດຕໍ່ຄວາມຈິງ ເຊິ່ງຖືກເປີດເຜີຍໂດຍພະເຢຊູ. ກຸ່ມຄົນໃນພະນິມິດບົດທີ 12 ຂໍ້ທີ 17 ແມ່ນຜູ້ທີ່ປະຕິບັດຕາມບັນຍັດຂອງພະເຈົ້າ. ໂລກໃນທຸກມື້ນີ້, ຄຣິສຕະຈັກໃດທີ່ປະຕິບັດຕາມຂໍ້ຄຳສັ່ງແຫ່ງມື້ພະ ແລະ ເທດສະການປັດສະຄາ, ຂໍ້ຄຳສັ່ງແຫ່ງເທດສະການຕ່າງໆ ແລະ ຂໍ້ຄຳສັ່ງແຫ່ງຄຳໝັ້ນສັນຍາໃໝ່, ນັ້ນແມ່ນຄຣິສຕະຈັກຂອງພະເຈົ້າ, ສະມາຄົມເຜີຍແຜ່ຂ່າວປະເສີດທົ່ວໂລກ. ພວກເຮົາແມ່ນຜູ້ທີ່ຮັບໃຊ້ພະມານດາແຫ່ງສະຫວັນ, ບໍ່ແມ່ນບໍ? ໃນທີ່ສຸດ, ກຸ່ມຄົນເຫຼົ່ານີ້ຈະກັບຄືນສູ່ບ້ານເກີດທີ່ນິລັນທີ່ໄດ້ສູນເສຍໄປ ຄືອານາຈັກສະຫວັນ. ດັ່ງນັ້ນ, ຊີວິດທັງໝົດຂອງພວກເຮົາໃນປັດຈຸບັນຕ້ອງປ່ຽນແປງເປັນຊີວິດຝ່າຍຈິດວິນຍານ. ໃນປີນີ້, ຂໍໃຫ້ພວກເຮົາຕັ້ງໃຈທີ່ຈະປັບປຸງຄຳເວົ້າຂອງພວກເຮົາໃຫ້ດີຂຶ້ນຜ່ານຖ້ອຍຄຳແຫ່ງຄວາມຮັກຂອງແມ່. ຂໍໃຫ້ພວກເຮົາປ່ຽນແປງຄຳເວົ້າຂອງພວກເຮົາໃຫ້ເໝາະສົມກັບທີ່ເປັນປະຊາຊົນແຫ່ງສະຫວັນ ແລະ ທີ່ເປັນລູກຂອງພະບິດາພະມານດາ. ຖ້າໃນອະດີດພວກເຮົາມັກໃຊ້ຄຳເວົ້າທີ່ຫຍາບຄາຍ, ບັດນີ້ຂໍໃຫ້ພວກເຮົາປ່ຽນເປັນພາສາຂອງທູດສະຫວັນ. ຂ້ອຍຂໍໂທດເດີ, ຂໍອະໄພໃຫ້ຂ້ອຍແດ່. ຂອບໃຈ. ຂ້ອຍຮັກເຈົ້າ. ມັນຄົງຈະຍາກສຳລັບເຈົ້າ. ທຸກສິ່ງຈະເປັນໄປດ້ວຍດີ. ໂດຍຜ່ານຄຳສອນເຫຼົ່ານີ້ກ່ຽວກັບຖ້ອຍຄຳແຫ່ງຄວາມຮັກຂອງແມ່, ການປ່ຽນແປງຫຼາຍຢ່າງກຳລັງເກີດຂຶ້ນຢູ່ທົ່ວໂລກ. ບັນດາທ່ານ, ນີ້ບໍ່ແມ່ນເລື່ອງງ່າຍ. ສຳລັບສາມີທີ່ບໍ່ຄ່ອຍໄດ້ເວົ້າກັບພັນລະຍາຂອງຕົນວ່າ, ເຈົ້າເຮັດວຽກໜັກຫຼາຍ. ຂອບໃຈ. ຂ້ອຍຮັກເຈົ້າ. ມັນຈະງ່າຍບໍ່ທີ່ລາວຈະເວົ້າຄຳເຫຼົ່ານັ້ນຢ່າງກະທັນຫັນໃນມື້ໜຶ່ງ? ເຖິງຢ່າງໃດກໍຕາມ, ພວກເຮົາຕ້ອງເຮັດແນວໃດ? ພວກເຮົາຕ້ອງໄດ້ຮັບການປ່ຽນແປງ. ເຖິງແມ່ນວ່າພວກເຮົາບໍ່ເຄີຍເຮັດມາກ່ອນ, ພວກເຮົາຄວນເຮັດແນວໃດຕັ້ງແຕ່ນີ້ໄປ, ເພາະວ່ານີ້ແມ່ນຄຳສອນຂອງພະມານດາ. ຂໍໃຫ້ພວກເຮົາເຮັດ. ແທນທີ່ຈະເກົາຫົວ ແລະ ຄິດວ່າ ໂອ້ ຂ້ອຍຈະເຮັດໄດ້ແນວໃດໃນຕອນອາຍຸສ່ຳນີ້, ມັນດີກວ່າທີ່ຈະລອງເບິ່ງ. ໂດຍການນຳເອົາສິ່ງນີ້ມາສູ່ການປະຕິບັດ, ຂໍໃຫ້ພວກເຮົາທຸກຄົນກາຍເປັນຜູ້ທີ່ສາມາດປ່ຽນແປງຄຣິສຕະຈັກ, ຄອບຄົວ, ບ່ອນເຮັດວຽກ, ສັງຄົມ ແລະ ໝູ່ບ້ານໂລກຂອງພວກເຮົາ. 지구촌을 변화시킬 수 있는 우리 모두가 되어봅시다. 그리하려면 ເພື່ອເຮັດເຊັ່ນນັ້ນ, ດັ່ງທີ່ປາແຊວມອນຕ້ອງປັບຕົວທັງໝົດຂອງມັນ ເພື່ອກັບຄືນຈາກທະເລສູ່ແມ່ນ້ຳທີ່ເປັນບ້ານເກີດຂອງພວກມັນ, ພວກເຮົາກໍຕ້ອງປ່ຽນແປງນິໄສຂອງພວກເຮົາຢ່າງສິ້ນເຊີງເຊັ່ນກັນ. ໂດຍການປະຕິບັດຕາມຄຳສອນ ແລະ ຄຳສັ່ງສອນຂອງພະມານດາ, ພວກເຮົາຕ້ອງເຮັດເຊັ່ນນັ້ນ, ເຖິງແມ່ນວ່າບາງສ່ວນຈະຍາກ ແລະ ທ້າທາຍສຳລັບພວກເຮົາໃນການປະຕິບັດຕາມກໍຕາມ. ໂດຍການເຮັດສິ່ງນີ້, ຂໍໃຫ້ພວກເຮົາທຸກຄົນກັບຄືນໄປສູ່ບ້ານເກີດທີ່ນິລັນຂອງພວກເຮົາ ຄືອານາຈັກສະຫວັນ, ເຊິ່ງພະບິດາ ແລະ ພະມານດາຊົງປາດຖະໜາ, ໂດຍບໍ່ມີແມ່ນແຕ່ຈິດວິນຍານໜຶ່ງຖືກປະໄວ້ເບື້ອງຫຼັງ. ຂໍໃຫ້ພວກເຮົາພິຈາລະນາເບິ່ງຄຳທຳນາຍໃນພະຄຳພີກ່ຽວກັບພະມານດາຂອງພວກເຮົາ, ອະນາຄົດຂອງຄຣິສຕະຈັກຂອງພວກເຮົາ ແລະ ອະນາຄົດຂອງພວກເຮົາໃນເອຊາຍາບົດທີ 60. ຂໍໃຫ້ພວກເຮົາເບິ່ງໃນເອຊາຍາບົດທີ 60 ຂໍ້ທີ 1. ເຢຣູຊາເລັມ, ຈົ່ງລຸກຂຶ້ນສ່ອງແຈ້ງດັ່ງຕາເວັນ, ພະຜູ້ເປັນເຈົ້າຈະໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ ມືດຈະປົກຄຸມພວກເຂົາ. ໃນທີ່ນີ້ໄດ້ກ່າວວ່າເຫດການທີ່ຊາຕານຈະປົກຄຸມທົ່ວໂລກດ້ວຍຄວາມມືດ ແລະ ເຮັດໃຫ້ຕາ, ຫູ ແລະ ຈິດໃຈຂອງທຸກຄົນມືດໄປດ້ວຍຄວາມມືດ ຈະຕ້ອງເກີດຂຶ້ນຢ່າງແນ່ນອນ. ແຕ່ສຳລັບເຈົ້າເອງ ແສງແຈ້ງຈະສ່ອງໃສ່ເຈົ້າ ເປັນແສງແຈ້ງທີ່ມາຈາກພະຜູ້ເປັນເຈົ້າເນີ ຄືພະອົງຈະມາຢູ່ນຳດ້ວຍສະຫງ່າລາສີນັ້ນ. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ເພື່ອໃຫ້ບັນດາຊົນຊາດມາເຖິງ ແລະ ເພື່ອໃຫ້ບັນດາກະສັດເຂົ້າສູ່ແສງແຈ້ງ, ຈຳເປັນຕ້ອງມີແສງສະຫວ່າງແຫ່ງສະຫງ່າລາສີຂອງໃຜ? ຈຳເປັນຕ້ອງມີແສງສະຫວ່າງຂອງເຢຣູຊາເລັມ. ຈຳເປັນຕ້ອງມີຄວາມຈິງແຫ່ງສະຫງ່າລາສີຂອງພະມານດາ. ພວກເຮົາບັນດາລູກແຫ່ງຊີໂອນ ບໍ່ຄວນມິດງຽບຢູ່, ແຕ່ຕ້ອງປະກາດເລື່ອງນີ້ຢ່າງຕໍ່ເນື່ອງ. ພວກເຮົາຕ້ອງປະກາດສະຫງ່າລາສີຂອງພະມານດາ, ແບ່ງປັນຖ້ອຍຄຳແຫ່ງຄວາມຮັກຂອງແມ່ ແລະ ສັ່ງສອນພະຄຳແຫ່ງຄວາມຈິງ ເພື່ອຊອກຫາພີ່ນ້ອງຊາຍສາວທີ່ເສຍໄປຂອງພວກເຮົາ. ເມື່ອເຮັດດັ່ງເຊັ່ນນີ້ແລ້ວ, ບັນດາກະສັດຈະເຫັນແສງສະຫວ່າງ ແລະ ເຂົ້າມາສູ່ແສງນັ້ນ, ແລະ ບັນດາຊົນຊາດກໍຈະມາສູ່ຄວາມສະຫວ່າງຂອງແສງນັ້ນ. ຂໍໃຫ້ພວກເຮົາເບິ່ງຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ພະເຈົ້າໄດ້ຊົງກ່າວວ່າ, ຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ໃນຂໍ້ທີ 8, ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ? ດັ່ງຝູງນົກກາງແກບິນຄືນສູ່ຮັງຢ່າງຟັ່ງຟ້າວ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 12. ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດກໍຈະພາກັນຖືກທຳລາຍໃຫ້ພິນາດ. ໂດຍຜ່ານຄຳທຳນາຍຂອງບັນດາຜູ້ປະກາດພະຄຳ, ພະເຈົ້າໄດ້ຊົງເປີດເຜີຍກ່ຽວກັບອະນາຄົດຂອງຜູ້ທີ່ບໍ່ກັບຄືນສູ່ອ້ອມກອດຂອງພະມານດາແຫ່ງສະຫວັນ. ໄດ້ມີກ່າວໄວ້ວ່າໃນທີ່ສຸດພວກເຂົາຈະຖືກທຳລາຍໃຫ້ພິນາດ, ກໍຈະພາກັນຖືກທຳລາຍໃຫ້ພິນາດ. ເບິ່ງໃນຂໍ້ທີ 14. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງເພື່ອໃຫ້ຄວາມນັບຖືແກ່ເຈົ້າ. ໃນສະໄໝນີ້, ພວກເຮົາອາດຈະພົບກັບກຸ່ມຄົນຊົ່ວຮ້າຍທີ່ຂົ່ມເຫງເຢຣູຊາເລັມ, ພະມານດາແຫ່ງສະຫວັນ. ແນ່ນອນວ່າມີຜູ້ທີ່ດູຖູກ ແລະ ຂົ່ມເຫງພະອົງ. ພະເຈົ້າບໍ່ໄດ້ຊົງຖືກຄຶງທີ່ເທິງໄມ້ກາງແຂນ ເພາະວ່າພະອົງຊົງອ່ອນແອ, ແມ່ນບໍ່? ດັ່ງທີ່ພະເຈົ້າໄດ້ຊົງດຳເນີນຊີວິດແຫ່ງການເສຍສະຫຼະຕາມຄຳທຳນາຍ ເພື່ອໄຖ່ບາບຂອງບັນດາລູກຂອງພະອົງ, ພວກເຮົາກໍສາມາດເຫັນໄດ້ໃນທີ່ນີ້ວ່າຈະມີຜູ້ທີ່ຂົ່ມເຫງ, ຜູ້ທີ່ດູຖູກ ແລະ ຜູ້ທີ່ບໍ່ເຊື່ອຟັງ. ຜູ້ທີ່ເຄີຍຍໍ້ຢັນເຈົ້າແຕ່ເມື່ອກ່ອນເມື່ອຫຼັງກໍຈະນະມັດສະການເຮົາທີ່ແຖບຕີນເຈົ້າ, ເຂົາຈະເອີ້ນເຈົ້ານະຄອນພະຜູ້ເປັນເຈົ້າເດີ ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ຂໍໃຫ້ມາສືບຕໍ່ໃນຂໍ້ທີ 20. ມື້ທີ່ເຈົ້າໂສກເສົ້າເສຍໃຈຈະເປັນແນວໃດ, ຈະສິ້ນສຸດໄປ, ເຮົາຄືພະຜູ້ເປັນເຈົ້າຈະເປັນແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ກ່ອນມື້ທີ່ໂສກເສົ້າເສຍໃຈຈະສິ້ນສຸດໄປ, ເຢຣູຊາເລັມຈະສືບຕໍ່ປະເຊີນກັບສະຖານະການທີ່ຫຍຸ້ງຍາກຕ່າງໆຢ່າງຫຼີກລ່ຽງບໍ່ໄດ້. ພະເຈົ້າໄດ້ຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ. ດັ່ງທີ່ໄດ້ມີບັນທຶກໄວ້ໃນປະຖົມມະການບົດທີ 3 ຂໍ້ທີ 15, ມານຜູ້ເປັນສັດຕູຈະຢືນຢູ່ຝ່າຍກົງກັນຂ້າມສະເໝີ ແລະ ໃຊ້ເລ່ຫຼ່ຽມຫຼອກລວງຈິດໃຈຂອງຜູ້ຄົນດ້ວຍວິທີທາງທີ່ບໍ່ໜ້າເຊື່ອນັບບໍ່ຖ້ວນ ເພື່ອຂັດຂວາງບໍ່ໃຫ້ພວກເຂົາເຊື່ອໃນຄວາມຈິງຂອງພະມານດາ. 사람들의 마음을 교묘히 미혹하게 됩니다. ເຖິງຢ່າງໃດກໍຕາມ, ໄດ້ມີຄຳທຳນາຍໄວ້ວ່າ ຜູ້ທີ່ອົດທົນຈົນເຖິງທີ່ສຸດຈະຖືກເອີ້ນວ່າຜູ້ບໍລິສຸດໃນອານາຈັກສະຫວັນ ບໍ່ແມ່ນບໍ? ເມື່ອມື້ທີ່ໂສກເສົ້າເສຍໃຈຈະສິ້ນສຸດໄປ, ພະເຈົ້າຈຶ່ງຈະຊົງເປີດເຜີຍພະສະພາບທີ່ແທ້ຈິງຂອງພະອົງໃຫ້ແກ່ບັນດາລູກຂອງພະອົງຢ່າງສົມບູນ. ເບິ່ງໃນຂໍ້ທີ 21, ປະຊາຊົນຂອງເຈົ້າຈະທຳສິ່ງຖືກຕ້ອງທັງໝົດ ແລະ ໄດ້ເປັນເຈົ້າຂອງດິນແດນສືບໄປເປັນນິດ. ເຮົາໄດ້ປູກເຂົາໄວ້ ແລະ ເຮົາໄດ້ສ້າງເຂົາຂຶ້ນມາ ເພື່ອເຜີຍຄວາມຍິ່ງໃຫຍ່ຂອງເຮົາໃຫ້ໂລກໄດ້ຮູ້. ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ ກໍຈະກາຍເປັນໃຫຍ່ໂຕດັ່ງຊົນຊາດມີອຳນາດ. ເຮົາຈະເຮັດໃຫ້ເລື່ອງນີ້ເກີດຂຶ້ນໂດຍໄວ. ເຮົາແມ່ນພະຜູ້ເປັນເຈົ້າ. ພະເຈົ້າຊົງສາມາດເຮັດທຸກສິ່ງທຸກຢ່າງໄດ້ຕັ້ງແຕ່ເລີ່ມຕົ້ນ. ແຕ່ພະເຈົ້າຊົງກຳລັງລ້ຽງດູບັນດາລູກຂອງພະອົງດ້ວຍສິ່ງໃດໃນຕອນນີ້? ດຽວນີ້ພວກເຮົາກຳລັງຢູ່ໃນທ່າມກາງຂະບວນການນັ້ນ. ພວກເຮົາປະເຊີນກັບຄວາມຫຍຸ້ງຍາກ ແລະ ຄວາມບໍ່ສະດວກສະບາຍຫຼາຍຢ່າງ ໃນຂະນະທີ່ພວກເຮົາດຳລົງຊີວິດຢູ່ໃນໂລກນີ້ ໂດຍພະຍາຍາມເດີນຕາມທາງນີ້ ຕາມຄຳສັ່ງສອນຂອງພະບິດາ ແລະ ພະມານດາ, ພວກເຮົາກໍໄດ້ເຫັນວ່າຕົນເອງແມ່ນແຕກຕ່າງຈາກໂລກຫຼາຍ. ມີຄວາມແຕກຕ່າງກັນຢ່າງຈະແຈ້ງລະຫວ່າງນ້ຳຈືດ ແລະ ນ້ຳເຄັມ. ປາທີ່ອາໄສຢູ່ໃນນ້ຳເຄັມຈະຕາຍທັນທີ ຖ້າມັນຖືກນຳໄປໄວ້ໃນນ້ຳຈືດ. ເຖິງຢ່າງໃດກໍຕາມ, ປາແຊລມອນຕ້ອງປັບຕົວເພື່ອທີ່ຈະກັບຄືນສູ່ບ້ານເກີດຂອງພວກມັນ. ເມື່ອພວກມັນອົດທົນ ແລະ ເອົາຊະນະຄວາມເຈັບປວດອັນໃຫຍ່ຫຼວງເຊັ່ນນັ້ນໄດ້ແລ້ວ, ຮ່າງກາຍຂອງພວກມັນຈຶ່ງຈະປ່ຽນແປງໄດ້ ທີ່ສາມາດກັບຄືນສູ່ບ້ານເກີດຂອງພວກມັນໄດ້. ບັນດາທ່ານ, ຄວາມເຊື່ອຂອງພວກເຮົາຄວນຖືກປ່ຽນແປງໃນຕອນນີ້ ເພື່ອວ່າພວກເຮົາຈະບໍ່ພຽງແຕ່ເປັນສະມາຊິກໃນຄຣິສຕະຈັກຂອງພະເຈົ້າໃນນາມເທົ່ານັ້ນ, ແຕ່ເປັນສະມາຊິກທີ່ສາມາດກັບຄືນໄປສູ່ບ້ານເກີດແຫ່ງສະຫວັນໄດ້ຢ່າງແທ້ຈິງ, ບໍ່ແມ່ນບໍ? 우리의 또 신앙이 되어야 되지 않겠습니까? ເໝືອນດັ່ງຄົນຍາມເຖິງກຳແພງເມືອງເຢຣູຊາເລັມໃນເອຊາຍາບົດທີ 62, ພວກເຮົາຕ້ອງປະກາດສະຫງ່າລາສີຂອງເຢຣູຊາເລັມຕະຫຼອດທັງກາງເວັນ ແລະ ກາງຄືນໂດຍບໍ່ຢຸດຢັ້ງ. 우리 모두가 꼭 되셔야 되겠습니다. ໃນວັນຂອງພະບິດາ, ພະມານດາແຫ່ງສະຫວັນນີ້, ຂ້າພະເຈົ້າຂໍຮ້ອງທ່ານຢ່າງຈິງໃຈອີກຄັ້ງ, ໃຫ້ກາຍເປັນບັນດາລູກແຫ່ງສະຫວັນ, ຜູ້ທີ່ຢືນຢູ່ຂ້າງພະມານດາແຫ່ງສະຫວັນຢູ່ສະເໝີ ແລະ ສ້າງຕັ້ງອານາຈັກສະຫວັນທີ່ນິລັນນຳກັນກັບພະບິດາ, ພະມານດາ. ດ້ວຍນີ້, ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ. ພະເຈົ້າອວຍພະພອນຫຼາຍໆ.